ສະບາຍດີພໍ່ແມ່ພີ່ນ້ອງ. ອັນນີ້ຄືການເອົາລົບປູຂ່າວເນາະ. ມື້ວັນທີ 8 ເດືອນ 1 ປີ 2025 ກົງກັບວັນພຸດເນາະພີ່ນ້ອງ. ອອກໃໝ່ 10 ຄ່ຳ ເດືອນ 2 ປີພຸດກະ ປີພຸດທະສັກກະລາດ 2567 ເນາະ. ເປັນມື້ສົມໂພດພະ ຫຼືວ່າພຸດທາພິເສກເນາະພີ່ນ້ອງ ຢູ່ທີ່ວັດສີມຸງຄຸນ ບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ຜູ້ໃດວ່າງການວ່າງງານເນາະ ກໍມາຮ່ວມນຳເພິ່ນເດີພີ່ນ້ອງ ມາອົບໂອໂມທະນາເນາະພີ່ນ້ອງ. ເພິ່ນຊິສົມໂພດພະປະຈຳວັນເກີດ ຕົວຢ່າງວ່າພະປະຈຳວັນອາທິດເນາະ ວັນຈັນ ວັນອັງຄານ ວັນພຸດ ວັນພະຫັດ ວັນສຸກ ແລະກໍວັນເສົາເນາະ. ບໍ່ວ່າຈະເປັນປາງຍາດ ປາງລຳເພິງ ປາງອຸບາດ ປາງນັ່ງສະມາທິ ແລ້ວກໍປາງນາກປົກ ຄືຜູ້ຂ້ານີ້ຖືກປາງນາກປົກເນາະ ເປັນວັນເສົາ. ຜູ້ໃດຖືກປາງຫຍັງກໍມາບູຊາຕາມນັ້ນເນາະພີ່ນ້ອງ. ແລ້ວແຕ່ຄວາມສັດທາຂອງໃຜຂອງລາວເນາະພີ່ນ້ອງ. ບໍ່ແມ່ນວ່າພະອົງນີ້ເປັນຂອງຂ້ອຍຈັ່ງຊັ້ນຊີ້ ບໍ່ແມ່ນເດີພີ່ນ້ອງ. ເປັນຂອງສາທາລະນະ ເປັນເບິດທຸກຄົນນະ ເພາະວ່ານັບຖືສາສະໜາພຸດ ມີແຕ່ເຮົາອະທິຖານເອົາເນາະ. ເຮົາທຳດີມັນກໍຍ່ອມໄດ້ດີທຸກການເວລາເນາະພີ່ນ້ອງ. ນີ້ຄືພະປະຈຳວັນເກີດ ວັນຈັນ ວັນອັງຄານ ວັນພຸດ ກໍແລ້ວແຕ່ລະລຶກເອົາເນາະພີ່ນ້ອງ. ແຕ່ວ່າມື້ນັ້ນມາສົມໂພດນຳກັນເດີພີ່ນ້ອງເນາະ. ມານຸ່ງຫົ່ມຂາວນະ ຈຳສິນນະ ມາສົມໂພດຕະຫຼອດຄືນເລີຍແຫຼະເນາະພີ່ນ້ອງເນາະ. ວັນທີ 8 ເດືອນ 1 ປີ 2025 ກົງກັບເດືອນ ອອກໃໝ່ 10 ຄ່ຳ. ໂອ້ຍ ສຽງລົບກວນແຮງ ລົດແລ່ນ. ເດືອນ ອອກໃໝ່ 10 ຄ່ຳ ເດືອນ 2 ປີ ພ.ສ. 2567 ເນາະ ທີ່ວັດສີມຸງຄຸນ ບ້ານທ່າໂພ ເມືອງໄຊພູທອງເນາະພີ່ນ້ອງ. ພີ່ນ້ອງທາງບ້ານໃກ້ບ້ານໄກ ຕ່າງເມືອງຕ່າງແຂວງ ຫຼືວ່າຕ່າງປະເທດກໍມາໄດ້ເນາະພີ່ນ້ອງ. ພີ່ນ້ອງບ້ານໂຄກໜອງຫຼົ່ມ ບ້ານໃກ້ເຮືອນຄຽງເນາະ ກໍມາຮ່ວມໄດ້. ສັດທາອັນເລິກເຊິ່ງເນາະພີ່ນ້ອງ. ຜູ້ໃດມີເຄື່ອງລາງຂອງຂັງ ໂອ້ຍ ຈໍມັນດັບ ກໍມາສົມໂພດນຳເພິ່ນໄດ້ເນາະ. ແຕ່ວ່າຢ່າລືມຂຽນຊື່ໃສ່ເນາະ ແມ່ນມັນຫຼົງກັນ. ແລ້ວຂອງມີລາຄາກໍມີເດ້ເນາະພີ່ນ້ອງ. ອັນນີ້ຄືບໍລິເວນວັດ ວັດຊື່ວ່າສີມຸງຄຸນເນາະ ລັດຕະນະ ວັດສີມຸງຄຸນຕັ້ງຢູ່ໃນກາງບ້ານເນາະ. ວັດເກົ່າວັດເດີມຂອງບ້ານທ່າໂພເນາະພີ່ນ້ອງ. ວັດນີ້ຕັ້ງຂຶ້ນແຕ່ພຸ້ນແຫຼະ ສະໄໝພໍ່ຂຸນລາດພຸ້ນລະເນາະ ຈຶ່ງໄດ້ຊື່ວ່າຂຸນລາດເມືອງວັງເນາະ. ພີ່ນ້ອງບ້ານທ່າໂພເປັນບ້ານຜູ້ໄທເນາະພີ່ນ້ອງ. ພຸ້ນລະ ແຍະມາຈາກພຸ້ນເນາະ ເມືອງວັງອາງຄຳພຸ້ນລະພີ່ນ້ອງ. ປະຫວັດເພິ່ນກໍເມືອງວັງອາງຄຳ ໄປ ກີ້ກໍໄປຢູ່ພຸ້ນລະ ທາງຝັ່ງຂວາພຸ້ນລະ ບ້ານສາມຂາ ບ້ານສາມຂົວນະພີ່ນ້ອງ. ຮູ້ວ່າຢູ່ຕຳບົນໃດ ໜ້າຈະເປັນຕຳບົນດົງເຢັນນີ້ແຫຼະ ອຳເພີເມືອງ ຈັງຫວັດມຸກດາຫານເນາະພີ່ນ້ອງ. ແຍກມາຈາກບ້ານສາມຂົວເຄິ່ງໜຶ່ງເນາະ ເພິ່ນວ່າ ໄດ້ຍິນຕາມປູ່ຕາມຍ່າເພິ່ນວ່າ ເຄິ່ງໜຶ່ງຂອງບ້ານສາມຂົວ ເວົ້າຜູ້ໄທຄືກັນນະ. ແຕ່ວ່າຜູ້ຂ້າເວົ້າໃຫ້ລາວຈັກໜ່ອຍ ພໍພິເຫຼືພິເຫຼຄືກັນ. ອັນນີ້ຄືບໍລິເວນວັດເນາະພີ່ນ້ອງ ວັດສີມຸງຄຸນເນາະ. ອັນນີ້ຄືພັດຕະສີມາປະຈຳບ້ານເນາະ ສວຍງາມເລີຍພີ່ນ້ອງ ຄືວັດບ້ານ. ແຕ່ກີ້ແຕ່ກ່ອນກະວ່າດັງເຕີບຢູ່ເດ້ນີ້ ສະໄໝພຸ້ນລະ ອ້າຍນ້ອງເຮົາເນາະ ຂວ້າງລະເບີດໃສ່ກໍວ່າມັນບໍ່ແຕກພຸ້ນເດ້ສະໄໝນັ້ນ. ຄືພັດຕະສີມາຫຼັງນີ້ແຫຼະ ບໍ່ທຳມະດາເນາະ. ກໍຂຶ້ນກັບຄົນເຮົາເນາະພີ່ນ້ອງ ຄົນເຮົາທຳດີມັນກໍຍ່ອມໄດ້ດີແຫຼະເນາະ. ຢ່າລືມເດີພີ່ນ້ອງເນາະ ຊາວພຸດທະບໍລິສັດທັງຫຼາຍ ມາຮ່ວມນຳເພິ່ນເນາະ ມື້ວັນທີ 8 ເນາະ ເດືອນ 1 ປີ 2025 ຫຼືກົງກັບວັນພຸດເນາະ. ອອກໃໝ່ 10 ຄ່ຳ ເດືອນ 2 ລາວ ປີ ພ.ສ. 2567 ເນາະ. ແຕ່ວ່າຢູ່ໄທເພິ່ນປ່ຽນແລ້ວ ພ.ສ. 68 ເນາະ. ຈັ່ງໃດກໍຕາມເນາະ ກໍຂໍໃຫ້ອອກຕົນຍາດໂຍມທັງຫຼາຍ ພຸດທະສາສະນິກະຊົນ ມາຮ່ວມການຮ່ວມງານນຳເພິ່ນເນາະ ມາບວດຂາວຫົ່ມຂາວ ຕະຫຼອດທັງຄືນສົມໂພດເນາະ ຫຼືວ່າພຸດທາພິເສກ ເພິ່ນເອີ້ນໃນນາມຂອງທາງສາສະໜາເພິ່ນເນາະ. ຍາດມິດມິດສະຫາຍເຮົາກ່າວກັນເນາະ ບຸນກຸສົນແບ່ງກັນບໍ່ໄດ້ເດ້ພີ່ນ້ອງ ຜູ້ໃດທຳກັບຜູ້ນັ້ນໄດ້ເນາະພີ່ນ້ອງ. ບາງຄົນເຮົານັ້ນໂດນຈະໄດ້ທຳເທື່ອໜຶ່ງ ບາງທີໄປຫຼິ້ນເມື່ອຍແລ້ວກະບໍ່ມີໂອກາດໄດ້ມາທຳບຸນຄຸນງາມຄວາມດີ. ເພາະສະນັ້ນແລ້ວຈຶ່ງປະກາດເອົາໂລກປູຂ່າວມາທາງຜ່ານໂຊຊຽວມີເດຍເນາະ ບໍ່ວ່າຈະເປັນທາງເຟສບຸກ ທາງຢູທູບເນາະ ທາງຢູທູບກໍມີເດີພີ່ນ້ອງ ຊ່ອງຜູ້ຂ້າ ຊື່ວ່າ ສີເຊັງພັນ Channel ເນາະ ພາສາລາວ. ເຂົ້າໄປເບິ່ງເລີຍເນາະ ເປັນຄລິບເຕັມເລີຍເນາະ. ຄລິບໃນເຟສບຸກອາດຈະເປັນຄລິບຕັດແດ່. ອັນນີ້ຄືຂໍເຊີນຊວນເນາະພີ່ນ້ອງ. ອັນນີ້ເປັນເພິ່ນທີ່ສ້າງໃໝ່ໝາດໆເນາະພີ່ນ້ອງ. ຄືອັນນີ້ຄືປະລຳພິທີເນາະ ເປັນກຸຕິກໍໄດ້ເນາະ. ຫຼັງນີ້ກໍເບິດງົບປະມານຫຼາຍເຕີບຢູ່ ຫຼາຍຮ້ອຍລ້ານຢູ່ພີ່ນ້ອງ. ນີ້ຄືສ້າງໃໝ່ເນາະ. ນີ້ຄືພັດຕະສີມາ ເຮົາເຂົ້າວັດກໍມີຕົ້ນສີມະຫາໂພເນາະ ສອງຕົ້ນ ຕົ້ນບັກໃຫຍ່ ແຕ່ວ່າເພິ່ນຮ້ອນແລ້ວ. ນີ້ ອັນນີ້ຄືກຸຕິເຈົ້າອາວາດເນາະພີ່ນ້ອງ. ອັນນີ້ເປັນດ້ານໃຕ້ເນາະ ບໍລິເວນວັດ. ໄອ້ທາງຊ້າຍມືຈະເປັນບໍລິເວນຕາເວັນອອກເນາະ. ວັດວາອາຮາມເພິ່ນກໍປູດ້ວຍຄອນກຣີດເນາະ ສະດວກສະບາຍໃນການເດີນການຍ່າງ. ດຽວເດີ ແປັບໜຶ່ງ. ຂໍກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈເນາະ. ເປັນຊ່ອງເລັກໆເນາະພີ່ນ້ອງ ທາງເຟສບຸກກໍດີ ທາງຢູທູບເນາະ ສີເຊັງພັນ Channel ເປັນຊ່ອງນ້ອຍໆພີ່ນ້ອງ ກຳລັງ ອັນຮຽນໃໝ່ກໍບໍ່ແມ່ນ ແຕ່ວ່າອາຍຸຄົນກໍແກ່ແດ່ລະ. ຂໍຝາກຄວາມຕິດຕາມໃຫ້ແດ່ເດີພີ່ນ້ອງ ຂໍຄວາມກະລຸນາເນາະ ກົດໄລກົດແຊໃຫ້ແດ່ພີ່ນ້ອງ ເພາະເປັນກຳລັງໃຈ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນະພີ່ນ້ອງ ເປັນຊ່ອງໃໝ່ເນາະພີ່ນ້ອງເນາະ ຂໍຕິດຕາມກັນໄປເນາະ. ອັນນີ້ຄືການຂ່າວບຸນຂ່າວກຸສົນເນາະ ໃຫ້ຍາດຕິທຳທັງຫຼາຍ ຍາດພີ່ນ້ອງຢູ່ຕ່າງເມືອງຕ່າງແຂວງເນາະ ຢາກມາເນາະ ໃນວັນທີ 8 ເດືອນ 1 ປີ 2025 ຫຼືວ່າ 10 ຄ່ຳເດືອນ 2 ເນາະ ອອກໃໝ່ 10 ຄ່ຳອອກໃໝ່ເດືອນ 2 ເອີຍ ອອກໃໝ່ 10 ຄ່ຳເດືອນ 2 ພີ່ນ້ອງ. ຢ່າລືມເດີພີ່ນ້ອງເດີ ມາຮ່ວມອຸປະໂມທະນາເນາະ ທຳບຸນທຳທານນຳກັນໃນງານສົມໂພດພະພຸດທະຮູບປະຈຳວັນເກີດໃນຄັ້ງນີ້ທີ່ວັດສີມົງຄົນ ບ້ານທ່າໂພ ເມືອງໄຊພູທອງເຮົານີ້ລະເນາະພີ່ນ້ອງເນາະ. ຢ່າລືມເດີພີ່ນ້ອງ ຢ່າລືມກົດໄລກົດແຊໃຫ້ກໍແລ້ວກັນເນາະ ຊັບສະໄຄຣບ໌ ກົດຕິດຕາມ ກົດແຈ້ງເຕືອນ ຫຼືວ່າກົດກະດິ່ງເນາະພີ່ນ້ອງ ຂຶ້ນທີ່ໜ້າຈໍເນາະ ຕາມນີ້ ກົດເຂົ້າໄປ ກົດເຂົ້າໄປຕິດຕາມເບິ່ງແດ່ເດີພີ່ນ້ອງ. ຖ້າມີຜິດພາດປະການໃດກໍຂໍໂທດຂໍອະໄພເນາະ. ມີຄວາມຄິດເຫັນຈັ່ງໃດກໍຂໍໃຫ້ຄອມເມັນດ້ານລ່າງເດີພີ່ນ້ອງເດີ ວ່າຈັ່ງໃດຊິປັບປຸງແກ້ໄຂໃໝ່ເນາະ. ຜູ້ຂ້າກໍເປັນຄົນໃໝ່ ແຕ່ວ່າອາຍຸຫຼາຍຢູ່ ເປັນຊ່ອງໃໝ່ເນາະ ຄອຍຕິດຕາມແດ່ເດີພີ່ນ້ອງເນາະ. ສຸດທ້າຍນີ້ກໍຂໍອວຍອຳນວຍໄຊໃຫ້ພອນ ມີແຕ່ຄວາມສຸກຄວາມຈະເລີນເດີທຸກທ່ານເນາະ ຈະເລີນໃນສິນ ຈະເລີນໃນທຳ ຈະເລີນໃນໜ້າທີ່ການງານການເງິນເນາະພີ່ນ້ອງເນາະ ໃຫ້ ລ່ຳລວຍ ຄ້າຂາຍຈັ່ງໃດກໍຂໍໃຫ້ໄດ້ແຕ່ກຳໄລເດີພີ່ນ້ອງ ເປັນເສດຖີ ມະຫາເສດຖີ ຮ້ອຍລ້ານພັນລ້ານ ທຸກທາລະຕີການເດີພີ່ນ້ອງ.